ພາກເອກະຊົນລາວໄທ ຜູ້ພັດທະນາດ້ານເຕັກໂນໂລຊີຮ່ວມມືກັນ ສ້າງນະວັດຕະກຳໃໝ່ໃນສາມຜະລິດຕະພັນ ເພື່ອຊ່ວຍທຸລະກິດ ແລະ ບຸກຄົນໃນລາວ ໃຫ້ໄດ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ ແລະ ມີຄວາມສຳຄັນຕໍ່ກັບການພັດທະນານະວັດຕະກຳດິຈິຕອນ ແລະ ເສດຖະກິດຂອງລາວ. ໃນວັນທີ 18 ຕຸລາ 2025 ຢູ່ທີ່ນະຄອນຫຼວງວຽງຈັນ, ຜູ້ປະກອບການຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໄທ ໄດ້ຮ່ວມມືກັນເປີດບໍລິການສາມຜະລິດຕະພັນໃໝ່ ທີ່ມີຄວາມທັນສະໄໝໃນດ້ານນະວັດຕະກຳ ພາຍໃຕ້ຊື່ບໍລິສັດ ວັນວັນທີທີ ວັນວັນ ເທັກແອນເທຣດ ໂດຍການເຂົ້າຮ່ວມຂອງປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ທະນາວິນ ລາຕາເມທາ CEO ບໍລິສັດ ວັນວັນທີທີ, ມີບັນດາຜູ້ຕາງໜ້າຈາກການນຳພາກລັດ, ຜູ້ບໍລິຫານບໍລິສັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເກດສະດາ ກຸລະບຸດ ຄູ່ຮ່ວມທຸລະກິດຝ່າຍລາວ ແລະ ຜູ້ອຳນວຍການຝ່າຍບໍລິຫານຂອງ ວັນວັນທີທີ ໄດ້ກ່າວວ່າ ບໍລິສັດ ວັນວັນທີທີ ຫຼື ວັນວັນ ເທັກແອນເທຣດ ເປັນບໍລິສັດເຕັກໂນໂລຊີນ້ອງໃໝ່ທີ່ສ້າງຕັ້ງຂຶ້ນຈາກການຮ່ວມມືລາວໄທ, ເຊິ່ງຖືວ່າເປັນບາດກ້າວສຳຄັນໃຫ້ກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຈະໄດ້ມີຜະລິດຕະພັນດິຈິຕອນສາມາດໃຊ້ງານໄດ້ຈິງ, ເຂົ້າເຖິງໄດ້ງ່າຍ ແລະ ມີລັກສະນະການພັດທະນາໂດຍອີງໃສ່ທ້ອງຖິ່ນເປັນຫຼັກ ທີ່ຈະໃຫ້ບໍລິການດ້ວຍສາມຜະລິດຕະພັນຫຼັກທີ່ອອກແບບມາເພື່ອຊ່ວຍທຸລະກິດ ແລະ ບຸກຄົນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນຳໃຊ້ເຕັກໂນໂລຊີເພື່ອບັນທຶກປະສົບການ, ເຊື່ອມຕໍ່ເພື່ອສ້າງມູນຄ່າ ແລະ ສ້າງທັກສະໃໝ່ໆ ປະກອບມີ ລາວຄອນເນັກ ແພລດຟອມ ເວັບແອັບ ເປັນລະບົບສະສົມຄະແນນແຕ້ມລາງວັນຕ່າງໆ ທີ່ກ່ຽວຂ້ອງກັບໂປຣໂມຊັນຫຼັກສູດ AI ຮ່ວມກັບ PR Square ເປັນໂຄງການຝຶກອົບຮົມທີ່ເຂົ້າເຖິງໄດ້ງ່າຍ ເພື່ອເສີມສ້າງທັກສະດ້ານປັນຍາປະດິດ ແລະ Capture Booth ເປັນຕູ້ຖ່າຍຮູບແບບທັນສະໄໝ. ຜູ້ໃຊ້ສາມາດພິມຮູບທັນທີ ພ້ອມທັງຮັບຮູບດິຈິຕອນຜ່ານການສະແກນ QR ໂຄດ, ເຊິ່ງຄວາມມຸ່ງໝັ້ນຂອງບໍລິສັດແມ່ນຈະເນັ້ນການພັດທະນາໃຫ້ສອດຄ່ອງກັບລັກສະນະທ້ອງຖິ່ນ, ສ້າງຂຶ້ນມາໃຫ້ແທດເໝາະກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວສະເພາະ, ເຊິ່ງສາມາດຮອງຮັບໄດ້ສອງພາສາ, ສາມາດໃຊ້ງານໄດ້ກັບອຸປະກອນພື້ນຖານ ແລະ ສ້າງມູນຄ່າໃຫ້ລູກຄ້າໄດ້ທັນທີ, ເປັນສິ່ງຈູງໃຈໃນການເພີ່ມຈຳນວນຄົນມາໃຊ້ບໍລິການຢູ່ສະຖານທີ່, ເພີ່ມການມີສ່ວນຮ່ວມ ແລະ ມີຂໍ້ມູນຜົນໄດ້ຮັບທີ່ສາມາດວັດແທກໄດ້. ໂອກາດນີ້, ປະລິນຍາເອກ ມະໂນທອງ ວົງໄຊ ໄດ້ມີຄຳເຫັນວ່າ, ການຮ່ວມມືດັ່ງກ່າວນີ້ເປັນອີກບາດກ້າວໜຶ່ງທີ່ສຳຄັນລະຫວ່າງພາກເອກະຊົນລາວ ແລະ ໄທ ໃນການພັດທະນາເຕັກໂນໂລຊີເພື່ອຜົນປະໂຫຍດໃຫ້ກັບປະຊາຊົນ ແລະ ທຸລະກິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຖືວ່າເປັນບາດກ້າວທີ່ມີຄວາມໝາຍ ແລະ ມີຄວາມສຳຄັນຕໍ່ກັບຂົງເຂດວຽກງານການພັດທະນານະວັດຕະກຳດິຈິຕອນ ແລະ ເສດຖະກິດຂອງລາວ, ເຊິ່ງລັດຖະບານກໍຈະໄດ້ໃຫ້ການສະໜັບສະໜູນຕໍ່ກັບບັນດາໂຄງການຮ່ວມມືລະຫວ່າງພາກລັດ ແລະ ເອກະຊົນ ເພື່ອສົ່ງເສີມລະບົບນິເວດເຕັກໂນໂລຊີພາຍໃນປະເທດ. ສະບາຍດີ, ຂ້າພະເຈົ້າຊື່ວ່າເກດສະດາເນາະ ເຈົ້າ, ເປັນຜູ້ບໍລິຫານ ຫຼືວ່າເປັນ MD ຂອງຝັ່ງ ວັນວັນທີທີ. ກະຖືວ່າພວກເຮົານີ້ເປັນບໍລິສັດເຕັກໂນໂລຊີເນາະ ວັນວັນທີທີ ຫຼືວ່າ ວັນວັນ ເທັກແອນເທຣດ ແມ່ນການຮ່ວມມືກັນທັງຝັ່ງລາວ ແລະ ໄທ ໃນການນຳເຕັກໂນໂລຊີຕ່າງໆ ໂດຍສະເພາະແມ່ນເລື່ອງຂອງ AI ບໍ ເລື່ອງ creativity ໂດຍສະເພາະໂຕທີ່ສຳຄັນທີ່ສຸດຂອງມື້ນີ້ກໍຈະເປັນຂອງຝັ່ງທີມງານພາດເນີໄທເຮົາເນາະ ເອີ້ນວ່າ ລາວຄອນເນັກ ທີ່ຮ່ວມກັນ ເພື່ອສ້າງລະບົບໃຫ້ ເອີ້ນວ່າໃຫ້ກັບ SME ຫຼືວ່າຜູ້ປະກອບການໂຕນ້ອຍໆ ສາມາດມີລະບົບ data ຫຼັງບ້ານ, ມີລະບົບທີ່ໃກ້ຄຽງກັບລະບົບໃຫຍ່ໆ ກັບບໍລິສັດໃຫຍ່ໆໄດ້ ທີ່ມາໃຊ້ຢູ່ໃນລາວໄດ້. ອັນນີ້ກໍຖືວ່າເຮົາໃຊ້ຟຣີ. ກໍຄືເປັນລະບົບ ລາວຄອນເນັກ ກະດຽວໃຫ້ທຸກຄົນໄປຕິດຕາມເບິ່ງ. ເປົ້າໝາຍຂອງພວກເຮົາກໍແມ່ນວ່າ ເຮົາຢາກເປັນຂົວເຊື່ອມຕໍ່ໃນການນຳເອົາເຕັກໂນໂລຊີ ໂດຍສະເພາະຈາກພາກພື້ນ ແລ້ວກະຈາກເນັດເວີກທີ່ພວກເຮົາມີນີ້ແຫຼະ ເພາະວ່າທາງພວກເຮົາຄ່ອນຂ້າງມີເນັດເວີກທີ່ກວ້າງຂວາງ ແລ້ວກະມີ expertise ໃນດ້ານເຕັກໂນໂລຊີນີ້ ເພື່ອບາງສິ່ງບາງຢ່າງເຮົາບໍ່ຕ້ອງເລີ່ມຈາກສູນໃໝ່ທັງໝົດ ເຮົາອາດຈະນຳເຂົ້າມາ ແລ້ວກະມາຮ່ວມກັນ ເພື່ອ ຄິດຊະວ່າເຮົາຈາກທີ່ເຮົາຍ່າງຢູ່ ເຮົາຈະແລ່ນໄດ້ເລີຍ ໂດຍທີ່ບໍ່ຕ້ອງເລີ່ມຈາກສູນເນາະ. ອັນນີ້ກໍຄືເປັນວິໄສທັດຂອງພວກເຮົາ. ครับ ก็สวัสดีครับ ผมชื่อธนวินนะครับ เรียกว่าเต๋อก็ได้นะครับ ก็เป็น CEO ของวันวันทีทีนะครับ จากที่เมื่อกี้คุณแคดดี้เนี่ยเขาได้พูดมาเนี่ย คือเรานำเสนอเทคโนโลยีสามส่วนนะครับ ส่วนที่หนึ่งคงเป็นเรื่องของงานอีเวนต์ โฟโต้บูธ แล้วก็การทำให้งานอีเวนต์มันครื้นเครงมากขึ้นนะครับ กับส่วนที่สองเนี่ยเป็นเรื่อง AI อย่างที่คุณแคดดี้บอกนะครับ ว่าเราอยากให้เอา AI เป็นให้คนตัวเล็กเนี่ยสามารถทำงานได้เหมือนคนตัวใหญ่นะครับ แล้วก็ส่วนที่สามเนี่ยคือตัวแอป Lao Connect นะครับ ที่เราเปิดให้ใช้ฟรี แล้วก็เราอยากจะเป็นศูนย์รวมข้อมูลนะครับ ที่ช่วยพัฒนาประเทศในอนาคตได้ แล้วก็ร้านค้าเล็กๆ เนี่ยก็สามารถเข้ามาร่วมจอยกับเราได้ รวมไปถึงแบรนด์ใหญ่ๆ ในอนาคตเนี่ยก็สามารถเข้ามาร่วมจอยกับเน็ตเวิร์กของเราได้นะครับ เพราะว่าเราไม่ได้ทำแยก เราทำมันรวมกันหมดเลย แล้วใครก็ใช้ได้ ทั้งลูกค้าก็ได้ privilege ที่ดี กลุ่มร้านค้าก็จะສາມາດທຳງານໄດ້ ມີ data ທີ່ເອົາໄປທຳງານໄດ້. ນອກຈາກນີ້ ທ່ານ ທານາວິນ ລາຕາເມທາ ຍັງໄດ້ເນັ້ນເຖິງຈຸດພິເສດຂອງການຮ່ວມມືຄັ້ງນີ້ວ່າ ການທີ່ແລກປ່ຽນຄວາມຮູ້ຂອງຊ່ຽວຊານລະຫວ່າງໄທ ແລະ ລາວ ທາງດ້ານໂຄງສ້າງດິຈິຕອນຮ່ວມກັນ ແມ່ນຈະສ້າງຄວາມເຂົ້າໃຈອັນເລິກເຊິ່ງກັບຕະຫຼາດທ້ອງຖິ່ນໄດ້ດີ, ເຊິ່ງເຮັດໃຫ້ພວກເຮົາບໍ່ພຽງແຕ່ຢູ່ໃນຈຸດທີ່ມີກ້າວໜ້າເທົ່ານັ້ນ, ແຕ່ມັນຈະເຮັດໃຫ້ເຮົາສາມາດພັດທະນາຜະລິດຕະພັນໃຫ້ແທດເໝາະທີ່ສຸດ ແລະ ໃຊ້ໄດ້ໃນຊີວິດຈິງ.